ເນາະ ແມ່ນບໍ່? ໄປເບິ່ງເນາະ ຫ້າລູກພີ່ນ້ອງ FX Factor ອັບເກດ ສະປຣິງຄ້ອນ ແຫວນໂມ VR ເນາະ ແລັກແປດແຫວນ ໂຕນີ້ ໂຕນັ້ນແລັກ12 ແຫວນເນາະ ເຊີຂໍ້ຕໍ່ ອ່ອງເສີມລົມ ນີ້ເປັນກິບໄມ້ ອັນນີ້ເປັນກິບຢາງພີ່ນ້ອງເນາະ ສອງບລັອກນີ້ເນາະ ເຮົາຍິງເນາະ ໄປເບິ່ງບລັອກທີໜຶ່ງ ແລ້ວກໍບລັອກທີສອງ ບລັອກນີ້ຍິງ ບລັອກນີ້ບໍ່ໄດ້ຖ່າຍ ແລ້ວກໍບລັອກນີ້ເນາະ ເປັນລຳຂອງແບລັກກູນ ໄລຍະຍິງກໍພຸ້ນເນາະ 28 ແມັດພີ່ນ້ອງ ແທກມາຮຽບຮ້ອຍເນາະ 28 ແມັດ ເອົາສາຍແມັດຈະຈັບເບິ່ງເນາະ ແຄມໜອງພຸ້ນເນາະ ອັນນີ້ເນາະ ກ່ອງ VSA ຂອງແທ້ Made in USA ໂຕນີ້ ຍິງລູກມອນເຕີເນາະ ລູກມອນເຕີຫົວນົມ ສົນໃຈລູກອີ່ຫຍັງກະທັກເຂົ້າມາໄດ້ ໂຕນີ້ 20 ເກນ ຫົວນົມ 19 18 ເກນ 20 ເກນ ມີເນາະ ພີ່ນ້ອງເນາະ ພຸ້ນເນາະ ສອງບລັອກນີ້ VS ກັນເນາະ ເຮົາຍິງກັນ ໜຶ່ງ ແລະ ສອງເນາະ. ນີ້ເນາະ ພີ່ນ້ອງເນາະ ໂຕນີ້ແລັກ 16 ແຫວນເນາະ ປາຍມືກໍເກືອບຈຽບເນາະ ແລັກ 16 ແຫວນເນາະ ຄ່າລົມແຮງໂພດໂຕນີ້ເນາະ ເຮົາຊິໄດ້ເອົາລົມລົດລົງຈັກໜ້ອຍໜຶ່ງເນາະ ນີ້ 16 ແຫວນເນາະ ຄ່າລົມຢາກແຮງໂພດ ມັນກໍຊາຍໜ້ອຍໜຶ່ງເນາະ ໂຕ 16 ແຫວນ ໂຕນີ້ 18 ແຫວນພີ່ນ້ອງເນາະ ນີ້ ນີ້ ນິ້ວກ້ອຍເນາະ ນິ້ວກ້ອຍລົມບໍ່ເຂົ້າ ເຮົາຍິງຫວ່າງກີ້ຫ້າຫົກນັດເນາະ ໂຕນີ້ເນາະ ກໍຊິປະມານນີ້ເນາະ ພຸ້ນເນາະ 20 ປາຍແມັດພີ່ນ້ອງ ປືນນີ້ໄລຍະນີ້ຖືກໄກກໍຖືກພີ່ນ້ອງເນາະ ກໍຊິປະມານນີ້ແຫຼະເນາະ. ໂຕນີ້ແລັກ 12 ແຫວນເນາະ ເຮົາມາຍິງປະທະກັນພີ່ນ້ອງເນາະ ໂຕແລັກແປດແຫວນກຸມດີກວ່າເນາະ ເພາະວ່າລົມບໍ່ໄດ້ແຮງປານໂຕ 16 ແຫວນ ໂຕ 16 ແຫວນນີ້ລົມແຮງກວ່າພີ່ນ້ອງເນາະ ຂໍຂອບອົກຂອບໃຈນຳທ່ານຜູ້ຊົມທຸກໆຄົນເນາະ FC ຂອງເຮົາເນາະ ຝາກກົດໄລ ກົດແຊ ກົດຕິດຕາມຊ່ອງຂ້າພະເຈົ້າເນາະ ຫາກມີຄວາມຮູ້ອີ່ຫຍັງ ຂ້າພະເຈົ້າຈະນຳມາເລົ່າໃຫ້ພີ່ນ້ອງໄດ້ຮັບຮູ້ ແລະກໍຟັງເນາະ ຂໍຂອບໃຈຫຼາຍໆ.